ເພາະອົງປະກອບ ຫຼືວ່າໂຄງສ້າງຂອງປະໂຫຍກນີ້ ມັນຈະເປັນ ພສ ເບິດເລີຍ ຖ້າຄຳນັ້ນບໍ່ມີສະຫຼະພິເສດ ຖ້າຄຳນັ້ນບໍ່ມີສະຫຼະພິເສດເນາະ. ຖ້າມີແລ້ວກະບໍ່ໃສ່ ແຕ່ຖ້າມີສະຫຼະພິເສດ ເຮົາກໍບໍ່ໃສ່ ພສ ແຕ່ຖ້າຄຳໃດທີ່ບໍ່ມີສະຫຼະພິເສດ ເຮົາໃສ່ ພສ. ໂອເຄ ຖ້າໂຕໃດງົງ ຍົກມືຂຶ້ນຖາມໄດ້ເລີຍ. ໂຕນີ້ກໍຊິຈິງຈັງຂຶ້ນມາລະດັບໜຶ່ງ ແລະ ຂ້ອນຂ້າງຫຼາຍ. ນີ້ເນາະ ພໍມາຮອດ ພສ ປຶບ ມັນເປັນສຽງຂອງວັນນະຍຸດ. ຫຼັງຈາກນັ້ນເຮົາມາສັງເກດໃນຄຳຂອງເຮົາ ໃນຄຳວ່ານ້ອງ ນ້ອງຂອງເຮົານີ້ມັນຈະເປັນຕົວເຫັນເປັນຮູບບໍ່ ຫຼືບໍ່ມີ? ໂຕນີ້ມີ ເຮົາໃສ່ເປັນ ເຫັນບໍ່? ວສ ກໍລະນີໃສ່ ວສ ໂຕນີ້ມັນຖືກແລ້ວ. ໂອເຄ ປະມານນີ້. ຫຼັງຈາກນັ້ນມາຮອດຄຳວ່າຮັກ ເອົາອີກຄັ້ງໜຶ່ງ ໃສ່ຄືເກົ່າ ພໜຶ່ງ ບວກ ສ ບວກ ພສ ເພາະວ່າຫຍັງ? ພໜຶ່ງ ບວກ ສ ບວກ ພສ ຈະເປັນໝວດພະຍັນຊະນະກ່ອນ ແລ້ວໃສ່ ສ ເສືອ ຕາມດ້ວຍ ມີບໍ່? ເຮົາໃສ່ ພສ ນີ້ວັນນະຍຸດເນາະ. ຫຼັງຈາກນັ້ນເຮົາມາເບິ່ງໃນຄຳວ່າຮັກຂອງເຮົາ ໃນນີ້ວັນນະຍຸດປາກົດຫຼືບໍ່ປາກົດ? ມັນບໍ່ປາກົດແມ່ນບໍ່? ກໍເລີຍເປັນ ວໜຶ່ງ ກໍເລີຍເປັນ ວໜຶ່ງ ກໍເລີຍເປັນ ວໜຶ່ງ. ວິທີໃຊ້ ວໜຶ່ງ ແລະ ວສອງ ໃນໝວດວັນນະຍຸດອະຮູບ ຫຼືບໍ່ມີຮູບ, ວັນນະຍຸດປາກົດຮູບ ຫຼືມີຮູບນັ້ນເອງ. ນີ້ ເຂົາ ບາດທີນີ້ ເຂົາມັນມາຈາກສະຫຼະພິເສດ ສະຫຼະເອົາ ທີ່ຕົວຫຍໍ້ມາຈາກນີ້ເນາະ ວວີ ປະມານນີ້. ເຂົາ ພໜຶ່ງ ບວກ ສ ສະຫຼະພິເສດ ບວກ ວໜຶ່ງ ແລະ ມັນບໍ່ມີຕົວ ເຂົາເອີ້ນວັນນະຍຸດປາກົດ ເຮົາໃສ່ ວໜຶ່ງ ໄປເລີຍ. ຫຼາຍ ພໜຶ່ງ ບວກ ສ ບວກ ພສອງ ບວກ ວໜຶ່ງ ເດ້. ບາດທີນີ້ເຮົາຢາກຮູ້ວ່າເຮົາເຮັດຖືກບໍ່? ໃຫ້ເຮົາມາກວດຄືນໃນນີ້ໄດ້. ອໍ ມັນຕົງໃນຮູບແບບທີເທົ່າໃດ? ຖ້າມັນຕົງຕາມນີ້ເບິດ ສະແດງວ່າເຮົາເຮັດໂຈດຖືກເນາະ ສະແດງວ່າພວກນ້ອງເຮັດໂຈດຖືກ. ແຕ່ຖ້າພວກນ້ອງເຮັດໂຈດບໍ່ຖືກ ມັນຈະບໍ່ກົງກັບໃນໂຄງສ້າງພວກນີ້ເດີ. ວິທີກວດຄືນວ່າເຮົາເຮັດຖືກ ຫຼືເຮັດຜິດ ສາມາດມາເບິ່ງໃນນີ້ໄດ້. ມັນຈະມີ ພໜຶ່ງ ບວກ ພສອງ ບວກ ພໜຶ່ງ ບວກ ສ ບວກ ພສອງ ບວກ ວໜຶ່ງ ອັນນີ້ຄືໂຕທີ່ມີວັນນະຍຸດປາກົດຮູບ. ໂຕນີ້ແມ່ນວັນນະຍຸດບໍ່ປາກົດຮູບ. ຖ້າເຮົາເຮັດຕາມນີ້ ສະແດງວ່າເຮົາເຮັດຖືກ ປະມານນີ້ເລີຍ. ຫຼັງຈາກນັ້ນມາເວົ້າພະຍາງໄຂ ພະຍາງໄຂ ບາດທີນີ້ ພໍ່ ແລະ ແມ່ຫາປາ ທັງໝົດນີ້ບໍ່ໄດ້ມີຕົວສະກົດຫຍັງເລີຍ ເພາະມັນນອນໃນສະຫຼະເຄົ້າປົກກະຕິ. ພໍ່ເປັນສະຫຼະອໍ ແຕ່ມີວັນນະຍຸດ ເປັນວັນນະຍຸດເອກນະ. ພໜຶ່ງ ບວກ ສ ບວກ ວສອງ ກໍຄືເກົ່າເນາະ ພໜຶ່ງ ມາແທນໃຫ້ ພພູ ສ ມາແທນໃຫ້ສະຫຼະອໍ ນີ້ເດ້ ເອຊິ ໂຄ້ງທຳໄມ ໂຄ້ງເພື່ອ ເນາະ ສ ມັນມາແທນໃຫ້ສະຫຼະອໍ ທີ່ເປັນໂຕນີ້. ຫຼັງຈາກນັ້ນເຮົາສັງເກດເຫັນວ່າ ພໍ່ນີ້ມີໄມ້ເອກ ເຮົາກໍເລີຍໃສ່ເປັນ ນີ້ ວັນນະຍຸດປາກົດຮູບ ເຫັນບໍ່? ເດ້ ເປັນ ວສອງ ປະມານນີ້ ແລະ ຄຳວ່າແລະ ເປັນສະຫຼະແອະ ພໜຶ່ງ ມາແທນໃຫ້ ລລິງ ສ ເປັນສະຫຼະແອະ ວໜຶ່ງ ບໍ່ມີວັນນະຍຸດ ກໍເລີຍເປັນປະມານນີ້. ຈົນຮອດຫາຄືກັນ ພໜຶ່ງ ຄື ຫຫ່ານ ສ ຄືສະຫຼະອາ ວວີ ຄືໂຕທີ່ບໍ່ມີວັນນະຍຸດ. ຄຳວ່າປາກໍເຊັ່ນກັນເລີຍ ໂຕໃດທີ່ມີວັນນະຍຸດໃຫ້ພວກນ້ອງຕື່ມ ວສອງ ໃສ່ ແລະ ສ່ວນ ວໜຶ່ງ ແມ່ນໂຕທີ່ບໍ່ມີ. ຖ້າຢາກຮູ້ວ່າເຮົາເຮັດຖືກ ຫຼືເຮົາເຮັດຜິດ ໃຫ້ເຮົາມາກວດເບິ່ງຄືນໄດ້ທີ່ໂຄງສ້າງ ປະມານນີ້. ຮອດຈັກໂມງແລ້ວ? ວ້າວ ເອົາ ລອງເບິ່ງຈັກອັນສອງອັນບໍ? ອັນນີ້ມັນຊິເປັນ ເດ້ ຕົວຢ່າງ ຈົ່ງເລືອກພະຍາງໄຂ ແລະ ພະຍາງອັດ ຈາກຄຳກອນດັ່ງຕໍ່ໄປນີ້. ຍາມເມື່ອຊາດຮຽກຮ້ອງ ຈົ່ງປອງຕອບສະໜອງຕາມ ຊື່ວ່າຄອງຄົນເຮົາ ຖິ່ນຕົນຮັກສາໄວ້ ຮັກໃດຈະທຽມເທົ່າ ປິຕິພູມຜືນແຜ່ນ ແມ່ນວ່າຊີວິດມ້ວຍ ຂໍຖວາຍຊາດໃຫ້ປະຊາ. ເອົາ ພວກນ້ອງລອງແກ້ແລ້ວສົ່ງລົງກຸ່ມເບິ່ງ. ລອງແກ້ແລ້ວສົ່ງລົງກຸ່ມເນາະ. ລອງແກ້ຂໍ້ນີ້ແລ້ວສົ່ງລົງກຸ່ມວ່າພວກນ້ອງຈະເຂົ້າໃຈ ຫຼື ບໍ່ເຂົ້າໃຈແນວໃດໃນໂຈດຂໍ້ນີ້. ແກ້ແລ້ວຖ່າຍຮູບໃສ່ນ້ອງ ຊື່ຈັ່ງໃດນໍນີ້ເນາະ? ນ້ອງປາດຖະໜາ ປາດຖະໜາ ຄຳວ່າ ໄວ້ ໃຫ້ ໄດ້ ນີ້ ເທົ່າ ພ້ອມ ບໍ່ນອນໃນໝວດພະຍາງໄຂ ເພາະວ່າຫຍັງ? ສະຫຼະເອົາ ສະຫຼະໄອ ມັນຈະເປັນພະຍາງອັດ ມັນຈະເປັນໝວດພະຍາງອັດ ມັນຈະເປັນຕົວສະກົດເນາະ. ອັນນີ້ກໍຄືສິ່ງທີ່ສຳຄັນ ຄືພວກນ້ອງຈະເຂົ້າໃຈຫຼືບໍ່ເຂົ້າໃຈນີ້ ເບິ່ງຕາມໂຈດ ນີ້ ເພື່ອຢາກໃຫ້ຈື່ອີກຄັ້ງໜຶ່ງເນາະ. ດຽວເອື້ອຍຈະເປີດກະດານໃຫ້ເບິ່ງເລີຍ. ນີ້ ຊິເຂົ້າໃຈໄໝນໍ? ເດ ເດ ນີ້ ເດ ນີ້ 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 ເຫັນບໍ່? ມັນຈະ ນີ້ ເຫັນບໍ່? ເຊິ່ງສະຫຼະພິເສດນີ້ສາມາດສ້າງໄດ້ແຕ່ພະຍາງອັດເທົ່ານັ້ນ. ໂອເຄ. ຕໍ່ມາ ນ້ອງ ໂອເຄ ຕົວໃດເອື້ອຍໝາຍມືໄວ້ແບບນີ້ ສະແດງວ່າຍັງບໍ່ຖືກເດີເນາະ. ດຽວໄປແປງຕື່ມ ຊາດຮຽກຮ້ອງ ປອງຕອບສະໜອງຕາມ ຕົວໃດຄຳຊ້ຳເຮົາກໍອາດຈະບໍ່ຂຽນເອົາກໍໄດ້ ແຕ່ເອື້ອຍບໍ່ໄດ້ອະທິບາຍລະອຽດນຳແມ່ນບໍ່? ອັນນັ້ນມັນ ໂອເຄ ຊາດຊື່ ໂອເຄ ຈັສມິນຖືກແລ້ວ ແລ້ວກະໃຜ ຄຸນສັບ ບາດທີນີ້ ສະແລະຊື່ ມັນຢາກຫຼົງເນາະແມ່ນບໍ່? ໂອເຄ ຕົວໃດຄຳຊ້ຳກໍອາດຈະບໍ່ຂຽນເອົາກໍໄດ້. ໂອເຄ ຖືວ່າທຸກຄົນເຂົ້າໃຈໂຈດໄດ້ນີ້. ມາເບິ່ງນຳກັນວ່າມັນຊິຖືກຫຼືມັນຊິຜິດ ບາດທີນີ້. ເດ້ ເຫັນບໍ່? ນີ້ ປະມານນີ້. ເມື່ອຊະຊື່ວ່າຈະປິຕິຊີຂໍປະຊາ ຄືວິທີອ່ານ ຫຼືວ່າວິທີແກ້ໂຈດນີ້ນະ ເຮົາຈະນຳຕັ້ງແຕ່ຂໍ້ແຖວທີໜຶ່ງຈົນຮອດແຖວສຸດທ້າຍ ຫຼືເຮົາເອີ້ນເປັນວັກນະ ເຮົາເອີ້ນເປັນວັກນະ. ດຽວອ່ານເບິ່ງກ່ອນຂອງນ້ອງມະນີຈັນ. ໂອເຄ ຮອບນີ້ຄືວ່າຄັ້ງທຳອິດເອື້ອຍກໍເລີຍບໍ່ທັນໄດ້ຕິເລື່ອງລຽງລຳດັບ ແຕ່ຖ້າຕາມນຳຕໍ່ໄປເນາະ ເອື້ອຍຈະໃຫ້ ນີ້ ຍາມເມື່ອ ເຫັນບໍ່? ເຮົາຈະເຫັນໄດ້ວ່າມັນຈະລຽງຕັ້ງແຕ່ຄຳທຳອິດໄປເລີຍ ເມື່ອຈະຢູ່ຄຳທີໜຶ່ງ ຊາດຮຽກຮ້ອງຈົ່ງປອງຕອບ ສະ ຈະເປັນຕົວທີສອງ ໜອງຕາມຊື່ ຈະເປັນຕົວທີສາມ ວ່າຈະເປັນຕົວທີສີ່ ຖ້ານອນຢູ່ໃນໝວດພະຍາງໄຂ ເຮົາຈະລຽງລຳດັບແບບນີ້ ສາຈະເປັນຕົວທີຫ້າ ນີ້ເນາະ ແລະ ໃດຈະທຽມເທົ່າຈະອີກ ບາດທີນີ້ ໂອເຄ ສົ່ງສ່ວນຕົວເນາະ. ໂອເຄ ໂອເຄ ຊົງນີ້ແກ້ຖືກໄດ້ ໂອເຄ ຖືວ່າເລີ່ມ ເລີ່ມລະ ເລີ່ມລະ ຕົວໜັງສືເດີ ຈົ່ງພະຍາຍາມເປັນຕົວໜັງສືໃຫ້ເອື້ອຍແດ່ເດີເນາະ. ຕໍ່ມາ ທີມເທົ່າປີທີ່ປູແຜ່ເດ້ ເຫັນບໍ່ນີ້ ຄຳທີຫ້ານີ້ ປີ ຫົກ ເຈັດ ຜືແຜ່ແມ່ນວ່າ ແປດ ສີ່ ເກົ້າ ນີ້ ຂໍ ນີ້ເຫັນບໍ່ 10 ນີ້ ໃຫ້ ເອົາແປັບໜຶ່ງ 11 ປະ ຊາ 12 ເດ້ ເຫັນບໍ່? ເຮົາຈະລຽງແບບນີ້ເລີຍພວກນ້ອງ ໂດຍສະເພາະແມ່ນການລຽງລຳດັບນີ້ ມັນຈະສຳຄັນທີ່ສຸດແມ່ນການສອບເສັງຂັ້ນນະຄອນຫຼວງເດີ. ໃຜທີ່ຢູ່ນະຄອນຫຼວງກະລະອຽດເລື່ອງພວກນີ້ໃຫ້ເອື້ອຍແດ່ ເພາະວ່າເອື້ອຍບອກເລີຍວ່າແຂວງໃດກໍບໍ່ຕຶງທໍ່ແຂວງນະຄອນຫຼວງ ຫຼື ແຂວງວຽງຈັນຫັ້ນເນາະ. ໂອເຄ ອ້າວ ຊູມອອກບໍ່ໄດ້ບັດທີນີ້. ປະມານນີ້ ແລະ ເອົາ ຕາຍໆໆ ແລະ ແນ່ນອນວ່າ ມາຮອດນີ້ກໍຊິໄດ້ເບິດເວລາແລ້ວບໍ່ນີ້? ຍັງ 3 ນາທີເນາະ. ກະບົດຮຽນມື້ນີ້ກໍຊິປະມານນີ້ໄດ໋ ບໍ່ໄດ້ຫຼາຍຈົນເກີນໄປ ແລ້ວກໍບໍ່ໜ້ອຍຈົນເກີນໄປເນາະ. ໂອເຄ ບາດທີນີ້ມາເບິ່ງໂຮມເວີກ. ອັນນີ້ຄືວຽກບ້ານທີ່ພວກນ້ອງຈະຕ້ອງເຮັດສົ່ງມື້ອື່ນ ບໍ່ເກີນ 5 ໂມງແລງ. ບໍ່ເກີນ 5 ໂມງແລງເດ້. ອັນນີ້ແມ່ນໂຈດຂອງວຽກບ້ານຂອງມື້ນີ້ ວ່ານ້ອງລອບບໍ່? ເຫັນຍົກມື ມີຫຍັງຢາກຖາມເອື້ອຍບໍ່? ມັນຫຼົງກົດ